ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ສະບາຍດີໝູ່ເພື່ອນເບິດສູ່ຄູ່ສູ່ຄົນເນາະ ມາພົບມາພໍ້ກັບບ່າວຈັນອີກຄືເກົ່າ ພໍ່ແມ່ພີ່ນ້ອງເອີຍ. ຕອນນີ້ເນາະ ບ່າວຈັນຢູ່ທີ່ເຮືອນຂອງນ້ອງທົງ ພີ່ນ້ອງເອີຍເນາະ. ໂຕ ຫຼັງຈາກບໍ່ໄດ້ມາ 3-4 ມື້ເນາະ ພີ່ນ້ອງເອີຍ. ມື້ນີ້ກໍຕອນເຊົ້າໆເລີຍ ຄິດຮອດແຮງພີ່ນ້ອງເອີຍ ກໍເລີຍແວະເຂົ້າມາເນາະ ມາເຮືອນນ້ອງລາຕີ ຂຶ້ນເຮືອນໃໝ່ ຫຼືວ່າສັງຄະທານ ຫຼືວ່າທຳບຸນເນາະ ຂຶ້ນເຮືອນນ້ອງເພິ່ນ ພີ່ນ້ອງເອີຍ. ກໍເລີຍແວະເຂົ້າມາຫານ້ອງທົງເນາະ ມາກໍເຫັນຊ່າງກຳລັງລົງມືຢູ່ ພີ່ນ້ອງເອີຍເນາະ ເຮັດພະແນກສາບ ຫຼືວ່າໂບກເນາະ. ໂອ້ ພີ່ນ້ອງເອີຍ ກະບໍ່ໄດ້ມາ 4-5 ມື້ນີ້ ຈັກມີຫຍັງແຫຼະປ່ຽນແປງແດ່ເນາະ ພີ່ນ້ອງເນາະ. ເຮັດຂັ້ນຕອນໃຫຍ່ເດ້ ພີ່ນ້ອງເອີຍ. ລົມກະເຢັນຈ້ອຍໆຄືກັນ ພີ່ນ້ອງເນາະ. ຢູ່ພີ້ກະຄິດວ່າໜາວແຕ່ທາງເໜືອ ແຕ່ຄວາມຈິງແລ້ວທາງນີ້ກະ ປາໂຕເນາະ ຜູ້ທີ່ພັກອາໄສຂອງລາວກະຈົນໝຸ່ນເນາະ ຊິແມ່ນພາຍຸລົມພັດຕະເບິ່ງ ພີ່ນ້ອງເອີຍ. ພາຍຕັງໝຸ່ນເບິດເລີຍເນາະ. ໂອ້ ພີ່ນ້ອງເອີຍ ໄປຊະ ມື້ນີ້ກໍບ່າວຈັນສັງເກດເຫັນເພິ່ນກຳລັງສາບເຮືອນ ພີ່ນ້ອງເອີຍ ເລີຍຊື້ເປັນໂຟມເນາະ ໂຟມປັ່ນມາໃຫ້ ພີ່ນ້ອງເອີຍ. ຄິດວ່າເພິ່ນຄົງຊິຕ້ອງການໃຊ້ຢູ່ ພີ່ນ້ອງເນາະ. ໂອ້ ເບິ່ງ ຊື້ມາໃຫ້ເພິ່ນຫ້າອັນ ພີ່ນ້ອງເອີຍ ມື້ນີ້ ກັບເຄື່ອງດື່ມເນາະ. ໄປຊະ ເຂົ້າທັກທາຍສະບາຍດີທັງອ້າຍຊ່າງພ້ອມໆກັນ ພີ່ນ້ອງເນາະ. ປາດໂທ້ ພີ່ນ້ອງເອີຍ ທາງນ້ອງໆເພິ່ນກຳລັງປັ່ນລຸກກຸກກົ້ວຢູ່ນີ້ເນາະ. ໂອ້ ສະບາຍດີນ້ອງຫຼ້າ. ໂດຍ ສະບາຍດີ ສະບາຍດີ. ໂອ້ ພີ່ນ້ອງເອີຍ ກຳລັງອັນສາບຢູ່ເນາະ. ໂດຍ ສາບ ຫຼືວ່າໂບກຢູ່ ພີ່ນ້ອງເອີຍ ປັ່ນຢູ່ນີ້ເນາະ. ປາດໂທ້ ເປັນຈັ່ງໃດບໍ່ໄດ້ມາ 2-3 ມື້ ຄິດຮອດກັນຢູ່ບໍ່? ໂດຍ ບໍ່ໄດ້ເຫັນໜ້າອ້າຍເຮີ. ໂອ້ ເປັນຈັ່ງໃດ ມີແຕ່ບ່າວຊຽງເນາະ. ໂດຍ ບ່າວຊຽງ ບ່າວດີ ພີ່ນ້ອງກໍຫຼາຍຄົນຢູ່ດອກເຂົ້າມາກັນເນາະ. ໂດຍ ກິນເຂົ້າແລ້ວບໍ່ມື້ນີ້? ຍັງ. ຍັງບໍ່? ໂດຍ. ໂອ້ ຍັງຊ້ຳມື້ນີ້ເນາະ. ອ້າຍບໍ່ໄດ້ຊື້ຫຍັງມາກິນ ມີຢູ່ບໍ່ແນວກິນ? ມີແລ້ວບໍ່? ຍັງບໍ່ທັນມີຊ້ຳ. ໂຕ ເຮັດຈັ່ງໃດສະບາດນີ້ພີ່ນ້ອງເອີຍ ຍັງບໍ່ທັນໄດ້ພັກທ່ຽງຢູ່ເດ້ນີ້ເນາະ. ນີ້ພີ່ນ້ອງເອີຍ ອັນນີ້ເປັນປູນເນາະ ປູນທີ່ນ້ອງເພິ່ນກອຍໄວ້ພີ່ນ້ອງເອີຍ. ໂອ້ ທາງນີ້ອັນນ້ອງຫຍັງເກາະ? ນ້ອງດາວ. ນ້ອງດາວບໍ່? ສະບາຍດີນ້ອງລາວ. ໂດຍ ສະບາຍດີນ້ອງ ອັນນ້ອງດາວມີໄປເບິ່ງບໍ່? ໂອ້ໂທ້ ພີ່ນ້ອງເອີຍເນາະ ໄດ້ເບິ່ງໄດ້ຊົມຈາກຊ່ອງບ່າວດີ ບ່າວຊຽງນ້ອຍເພິ່ນເນາະ. ຄືວ່າເພິ່ນຕາມເມືອຫາຮອດເຮືອນເຈົ້າບໍ່ນ້ອງ? ໂດຍ. ໂອ້ ແມ່ເຈົ້າຢູ່ເຮືອນບໍ່? ບໍ່ຮູ້. ໂອ້ ອັນຢູ່ບ້ານຫຍັງເກາະນ້ອງ? ດຽວອັນຂໍເບຣກແດ່ຈັກໜ້ອຍໜຶ່ງເນາະ. ນ້ອງຢູ່ບ້ານຫຍັງເກາະ? ບ້ານຕູມ ແຕ່ບ້ານຕູມບໍ່ມີທີ່ ເປັນແມ່ຍາຍຢູ່ບ້ານສະຫວ່າງ ຢູ່ນ້ຳປ້າ. ໂອ້ ແບບວ່າບ້ານກົກບ້ານເຄົ້າຂອງນ້ອງນີ້ຢູ່ບ້ານຕູມ. ໂດຍ. ແລ້ວກໍມັນບໍ່ມີທີ່ພັກອາໄສ ໄດ້ມາຂໍຢູ່ບ້ານໂພນສະຫວ່າງເນາະ. ໂດຍ. ອໍ ໂດຍ ເປັນຈັ່ງໃດສະເມ ເຮັດຫຍັງຢູ່ຕອນນີ້? ໜ້າຈະໄປກ່ຽວເຂົ້າ. ໜ້າຈະໄປກ່ຽວເຂົ້າຮັບຈ້າງບໍ່? ໂດຍ. ໂອ້ ມີນ້ອງມີຫຍັງຈັກຄົນເກາະເຈົ້ານີ້? ມີນ້ອງສອງ. ມີນ້ອງສອງຄົນ. ເຈົ້າເປັນຄົນໃຫຍ່ບໍ່? ບໍ່ ກັບມີເອື້ອຍສີ່ຄົນ. ເຈົ້າລູກຫຼາຍແທ້ ອ້າຍນ້ອງຫຼາຍເຕີບຊັ້ນນີ້ເນາະ. ໂດຍ. ອໍ ຈັກຄົນເກາະທັງເບິດ ອ້າຍເອື້ອຍນ້ອງເຈົ້ານີ້ ລວມກັນເບິດເລີຍ ເຈັດບໍ່? ອໍ ຫົກເຈັດຄົນວ່າຊັ້ນພີ່ນ້ອງ. ເຈົ້າຄົນທີເທົ່າໃດເກາະນ້ອງ? ນັບແຕ່ເອື້ອຍລົງມາບໍ່? ນັບແຕ່ເອື້ອຍລົງມາກໍໄດ້ເນາະ. ຄົນທີຫ້າ. ຄົນທີຫ້າ. ອໍ ໂຕ ພີ່ນ້ອງ ຈັກປີກ່ອນນີ້? 16. 16 ປີ. ໂດຍ. ຍັງເປັນໄວລຸ້ນເອາະໆຢູ່ຕົວະຊັ້ນນີ້ເນາະ. ໂດຍ. ແຕ່ວ່າເປັນຊ່າງແລ້ວເນາະ. ໂດຍ. ເຮັດພະແນກຫຍັງເຈົ້າມື້ນີ້? ປັ່ນ. ປັ່ນອັນນີ້ບໍ່? ປັ່ນຝານີ້ບໍ່? ໂດຍ. ທາງໃນແລ້ວລະບໍ່ນ້ອງ? ຮຽບຮ້ອຍ. ຮຽບຮ້ອຍເບິດແລ້ວເນາະ. ອໍ ພີ່ນ້ອງເອີຍ ຂັດກະຈົກ ອັນຈິ້ງຈົກ ຫຼືວ່າຕຸກແກຈັບຮອດບໍ່ໄດ້ ເພິ່ນເຮັດ ພີ່ນ້ອງເອີຍ. ໂດຍ. ເກັ່ງຂະໜາດອັນນີ້ເນາະ. ໂອ້ ໂດຍ ເອົ້າ ອັນວ່າອ້າຍເຫັນນ້ອງປັ່ນ ພີ່ນ້ອງເອີຍ ປັ່ນຢູ່ ປັ່ນໄປຊີ້ກໍຮູ້ສຶກວ່າຕ້ອງປ່ຽນແດ່ນີ້ເນາະນ້ອງເນາະ. ແມ່ນບໍ່? ອັນຜ້າອັນນີ້ນະ ເບິດພໍດີບໍ່? ໄດ້ຍິນທາງພໍ່ເຈົ້າວ່າມັນເບິດ ກໍເລີຍຊື້ມາໃຫ້ເດີ. ໂດຍ. ຫ້າອັນ ເອົາໄວ້ປ່ຽນກັນ ເພາະມັນຊິໄດ້ສະດວກສະບາຍໃນການເຮັດເນາະ. ອັນນີ້ຖືວ່າເປັນຊ່າງຮອງຈາກອັນຜູ້ເປັນພໍ່ເດ້ພີ່ນ້ອງ ຖືວ່າເກັ່ງເນາະຜູ້ນີ້ເນາະ. ເຮັດກັບພໍ່ມານີ້ຈັກປີແລ້ວນ້ອງເຈົ້າ? ປີປາຍແລ້ວ. ເຮັດງານນຳພໍ່ມານີ້ໄດ໋. ໂດຍ ວ່າກໍຖືວ່າພັດທະນາສີມືວ່ອງໄວຊະເນາະ. ໂດຍ ຊຳນານ ຖືວ່າເປັນຊ່າງໄດ້ເລີຍເດ້ພີ່ນ້ອງເອີຍ. ເອົາຊະເນາະ ດຽວອັນ ບ່າວຈັນຊິໄປທັກທາຍທາງພໍ່ເຈົ້າກ່ອນບັດນີ້ເດີ. ພາກັນເຮັດຊະພີ່ນ້ອງເອີຍ. ມີເນາະ ອັນ ອ້າຍເອົານ້ຳມາໃຫ້ ກັບເພື່ອນ້ອງທົງນຳ ແຕ່ວ່ານ້ອງທົງຍັງບໍ່ມາບໍ່? ຍັງ. ເພິ່ນອັນຍັງຢູ່ເຮືອນເກົ່າເພິ່ນພຸ້ນເນາະ. ໂດຍ. ໂອ້ ໂທ້ ພີ່ນ້ອງເອີຍ. ລ້ຽງແບ້ເພິ່ນ. ເພິ່ນລ້ຽງແບ້. ໂດຍ. ຫ້ວຍ ມີອາຊີບໃໝ່ແລ້ວບໍ່? ບໍ່ໄດ້ມາສອງສາມມື້ ອັນນ້ອງທົງມີອາຊີບໃໝ່ພີ່ນ້ອງເອີຍ ລ້ຽງແບ້. ໃຜກໍອັນເພິ່ນຊື້ມາໃຫ້ ເພິ່ນຊື້ເອງເພິ່ນບໍ່? ແບ້ ບໍ່ຮູ້ຄືກັນ ແຕ່ວ່າເພິ່ນວ່າລ້ຽງແບ້ເນາະ. ໂດຍ. ເອົາປັນກັນກິນເດີນ້ອງເດີ. ໂດຍ. ນ້ຳວິຕາມິນຊີພີ່ນ້ອງເອີຍ ເພື່ອສຸຂະພາບເນາະ. ໂອ້ ປັ່ນ ພະແນກປັ່ນຄວກໆຢູ່ພີ່ນ້ອງເອີຍ. ໂຕເນາະ ໂອ້ ນ້ອງດາວ ນ້ອງດາວວ່າຊັ້ນພີ່ນ້ອງ ດາວມີໄວ້ເບິ່ງ. ແຕ່ກໍເບິ່ງນ້ອງແດ່ເດ້ພີ່ນ້ອງເອີຍ. ເອົາ ທາງນ້ອງໆເພິ່ນໃຫ້ປັ່ນປາກ່ອນຈັກໜ້ອຍພີ່ນ້ອງເອີຍເນາະ. ດຽວຊິມາຖາມເພິ່ນໃໝ່ອີກ. ໄປທັກທາຍສະບາຍດີຜູ້ອັນເປັນຊ່າງໃຫຍ່ເພິ່ນສາກ່ອນບັດນີ້ເນາະ. ສະບາຍດີອ້າຍຊ່າງ ເປັນຈັ່ງໃດ ຢູ່ຈັ່ງໃດ ຢູ່ດີມີແຮງຢູ່ບໍ່? ສອງສາມມື້ບໍ່ໄດ້ມາ. ໂດຍ. ໂອ້ ເນາະ ໜາວເນາະ. ໜາວແລ້ວ. ສັງເກດເຫັນກະຕ໊ອບນ້ອຍຈົນໝຸ່ນ. ລົມແຮງ. ລົມພາຍຸພັດບໍ່? ໂດຍ. ວ້າ ລົມກາງຄືນນີ້ເດ້ເນາະ ລົມໜາວ. ກາງຄືນທັງ ຈີກໝຸ່ນໝົດເລີຍ. ຈີກຟາດ ຟາດ ມັນດອກ. ມັນຖືກແດດເນາະ. ຖືກແດດ ຖືກແດດ ແລ້ວກໍມັນຫ້າວພີ່ນ້ອງເອີຍ. ລົມພັດໜ້ອຍໜຶ່ງກໍຈີກພວກໄດ້ຜ້ານີ້ເນາະ. ຂາດໄປເລີຍ ຂາດໄປເລີຍ. ໂທ້ ໄດ້ເຮັດອີກໄດ້ບັດນີ້ ໄປເບິ່ງຢູ່ຫັ້ນອ້າຍ. ພາບ່າວຈັນເບິ່ງແດ່ພີ່ນ້ອງ ກໍບ່ອນພັກອາໄສເພິ່ນນີ້ແຫຼະເນາະ. ເພາະວ່າບ່າວຈັນກະແນະນຳເພິ່ນມາໄດ້ພີ່ນ້ອງເອີຍເນາະ ແນະນຳມາເຮືອນນ້ອງລາຕີແລກໆ ຈົນມີງານມີການ ກໍເລີຍຕໍ່ເຮືອນນ້ອງທົງເລີຍ. ອໍ ນີ້ບໍ່ອ້າຍ? ໂດຍ ນ້ຳໝອກ ເບິດເລີຍ. ນ້ຳໝອກປິວລົງມາເລີຍ ປຽກ. ອໍ ນີ້ພີ່ນ້ອງເອີຍເນາະ. ມັນສຸ່ມ ມັນສຸ່ມ ບໍ່ນອນໝົດແລ້ວ ຫົວສຸ່ມມັນ. ໂອ້ ມັນໝອກຕອນເຊົ້າເນາະ. ໂດຍ. ມານອນຢູ່ນີ້ ບັດນີ້ຕ້ອງ ໝອກແຮງ ຕ້ອງເອົາອັນຜ້າເອົາມາໃໝ່ອີກເນາະອ້າຍເນາະ. ໂດຍ. ມາກາງນີ້ເດີບັດນີ້ເນາະ. ໂດຍ. ໂອ້ ຜືນເທົ່າໃດກໍອ້າຍ ຈັກຢູ່ບໍ່? ກໍປະມານ 30 ປາຍພັນນີ້ແຫຼະ. ປະມານ 30-40 ນີ້ແຫຼະເນາະ. ໂດຍ. ອໍ ດຽວມື້ໜ້າມາ ດຽວອັນ ບ່າວຈັນຊິຊື້ມາໃຫ້ປ່ຽນໃໝ່ເດີ. ໂດຍ. ບໍ່ມຸງພີ້ກໍໄດ້ເນາະ ແບບກວມນີ້ກໍໄດ້. ໂດຍ. ຕອນກາງຄືນມາໄດ້ພັບຂຶ້ນ ຕອນກາງເວັນມາເນາະ ແມ່ນຕອນຄືນໄດ້ເອົາລົງ. ບໍ່ໃຫ້ມັນຂາດເດ້ ມັນຖ້ວຍ. ໂຕ ພີ່ນ້ອງ ກິນເຂົ້າແລ້ວບໍ່ມື້ນີ້? ພາລູກກິນເຂົ້າບໍ່? ຍັງ ຊິຕົ້ມໄຂ່. ໂດຍ ພີ່ນ້ອງ ໂອ້ ສະບາຍດີ ອັນນ້ອງໄກ່ທອງບໍ່? ໂດຍ. ໄກ່ທອງ. ໂອ້ ນ້ອງໄກ່ທອງ ພີ່ນ້ອງເອີຍ ກຳລັງເຮັດຫຍັງນ້ອງນີ້? ວ່າຊິຕົ້ມໄຂ່. ຕົ້ມໄຂ່. ໂດຍ. ຊິກິນເມນູໄຂ່ບໍ່ມື້ນີ້? ໂດຍ. ອັນແລະ ບໍ່ແມ່ນໄຂ່ແຕ່ບ່າວຈັນຊື້ມາໃຫ້ມື້ນັ້ນພຸ້ນບໍ່? ໂດຍ. ອໍ ຍັງບໍ່ເບິດຢູ່ບໍ່? ຍັງບໍ່ໝົດ ປະຢັດກິນ. ປະຢັດກິນ. ກິນມື້ຈັກໜ່ວຍກໍ ມື້ລະຄົນລະໜ່ວຍເນາະ. ໂດຍ ມື້ລະໜ່ວຍ. ໂອ້ ພີ່ນ້ອງເອີຍ ເພິ່ນກໍຜັດປ່ຽນອາຫານໄປແດ່ເນາະ. ໂດຍ. ກໍຍັງຢູ່ວ່າຊັ້ນ ກຳລັງຊິຕົ້ມໄຂ່ນີ້ ຈູໄຟຢູ່ພີ່ນ້ອງເອີຍ. ອໍ ໂຕ ໂດຍ ອັນ ເວົ້າເລື່ອງເຖິງເຮືອນບັດນີ້ເນາະ ໄປ ອ້າຍພາອັນບ່າວຈັນເຂົ້າໄປອັບເດດເບິ່ງແດ່ພີ່ນ້ອງ ໄປຮອດໃສແລ້ວບາດນີ້. ປາໂທ ໂດຍ ນີ້ກໍປູນພີ່ນ້ອງເອີຍ ເອີ້ນເທີດຢູ່ເນາະ. ໂອ້ ທາງໃນນີ້ຮຽບຮ້ອຍບໍ່ອ້າຍ? ລໍຖ້າແຕ່ເທພື້ນ ເອົາປູນແດງມາກໍຊິເທພື້ນ. ເທພື້ນເລີຍ ເທພື້ນ ຕ້ອງມານ້ຳກ່ອນໄດ໋ເນາະ. ໂດຍ. ໄຟເຂົ້າແລ້ວບໍ່ອ້າຍ? ຍັງ. ຫັ້ນ ມັນກໍຕ້ອງມານ້ຳຍາກໄດ໋ຊັ້ນເນາະ. ບ່າວຕຽງມາ ຫຼືວ່າບ່າວຕຽງມາຊິລົມກັບເລື່ອງນ້ຳນັ້ນແຫຼະ. ຕ້ອງລົມຂັ້ນຕອນເລື່ອງນ້ຳບາດນີ້ເນາະ. ເລື່ອງນ້ຳ ແລ້ວຊິເອົານ້ຳມາບົ່ມ ມາບົ່ມໄວ້ໃຫ້ມັນແໜ້ນເນາະ. ໃຫ້ເພິ່ນເອົາຄືເກົ່າແລ້ວແກ່ມາສົ່ງ. ຖ້າວ່າມັນບໍ່ມີໄຟເນາະ. ໂດຍ. ໃຫ້ເພິ່ນມາສົ່ງ 2,000 ລິດ ໜ້າຈະພໍ 2,000 ລິດ. 2,000 ລິດ ເຮົາກໍຄ່ອຍບົ່ມໄປນຳ ຄ່ອຍຫວດໄປນຳແດ່ເນາະ. ໂອ້ຍ ອາບນຳເດີ. ເອົາປ່ອຍເຂົາເລີຍ 2,000 ລິດ. ປ່ອຍເຂົາເລີຍ ປ່ອຍເຂົາອັນຢູ່ນີ້ເລີຍ. ມັນອັ່ງເລີຍ. ອັ່ງແຊ່ໄວ້ໂລດເນາະ. ໂດຍ ແຊ່ໄວ້. ແມ່ນເດ້ພີ່ນ້ອງເອີຍ ເຮົາຕ້ອງມາໄວ້ເດ້ເນາະ. ຖ້າເຮົາມາລ້ຳຄືນສອງຄືນແລ້ວໄປເທໂລດນີ້ ມັນຊິຍຸບໂຕແລ້ວບັດນີ້ເນາະອ້າຍ. ໂດຍ. ມັນບໍ່ແໜ້ນ ເຮົາຕ້ອງມາໄວ້ນານໆ ໃຫ້ມັນແໜ້ນຄັກໆ ຈັ່ງ ສອງມື້ເນາະ. ແມ່ນ ຕ້ອງໃຫ້ມັນແໜ້ນຄັກເດ້ພີ່ນ້ອງ ມັນຈັ່ງບໍ່ບົ່ມ ມັນຈັ່ງບໍ່ນັ້ນເນາະ. ອໍ ຮຽບຮ້ອຍເບິດແລ້ວທາງໃນເນາະ. ເຢັນຈ້ອຍໆ ພີ່ນ້ອງເອີຍ. ໂອ້ ຖືວ່າລວດເລັວ ສາມມື້ພີ່ນ້ອງເອີຍ ສາມສີ່ມື້ເນາະ ບ່າວຈັນບໍ່ໄດ້ເຂົ້າມາ ຖືວ່າເຫັນຄວາມແຕກຕ່າງ ດຳເນີນການໄປເລື້ອຍໆ ພີ່ນ້ອງເອີຍ. ແຕ່ວ່າໂຕນັ້ນຍັງນ້ອຍເນາະ. ກຳລັງຊິເລີ່ມເທຄານມື້ແລງ. ເທຄານມື້ແລງແຫຼະ ຈັ່ງຊິກໍ່ຂຶ້ນບາດນີ້ເນາະ. ໂອ້ ມື້ຈະໄດ້ເທເນາະ. ໂດຍ ໂດຍ ພີ່ນ້ອງເອີຍ. ທາງນ້ຳເງິນໄຟກໍເພິ່ນເອົາມາໄດ້ໂຖ. ໂອ້ ພວກພຸ້ນບໍ່? ເບິ່ງຢູ່ຫັ້ນ. ອໍ ໂຕ ເອົາມາຮຽບຮ້ອຍບໍ່ນີ້? ຈັກອັນ ຈັກທ່ອນອ້າຍນີ້? ແປດ ແປດເລີຍ. ປໍ ຊຸດໃຫຍ່ເລີຍ ຊຸດຫ້ອງນ້ຳຊຸດໃຫຍ່ ແປດ ເປັນຊຸດແບບອັນລຸ້ນແບບເຮືອນຄອບຄົວໃຫຍ່ເລີຍໄດ໋ນີ້ເນາະ. ໂດຍ ອໍ ຖືວ່າເຮັດໃຫ້ນ້ອງທົງເພິ່ນ ເພິ່ນວ່າມີສອງຮູບແບບ ເອົາມາສີ່ທໍ່ ແລ້ວຄືໃສ່ອັນ ໂຕອ່າງອາບ ໃສ່ໂຕຫົວສ້ວມ ຫົວສ້ວມ ສີ່ທໍ່ ແລ້ວຄືໃສ່ບ່ອນລ້າງຖ້ວຍກັບ ເກັບນ້ຳ ບ່ອນເກັບນ້ຳ ນ້ຳອາບນ້ຳໃຊ້ເນາະ. ອາບກັບອັນເຮົາລາ ເວລາລ້າງຖ້ວຍຊອກນ້ຳແລ້ວ ປ່ອຍລົງໃສ່ທໍ່ ປ່ອຍລົງທໍ່ນີ້ ບໍ່ໃຫ້ມັນໄປທາງອື່ນ ເພາະວ່າມັນຊິໄປອັນກະທົບກັບອັນເດີ່ນໃກ້ຄຽງເນາະ. ຜູ້ໃຫຍ່ໃຈດີເພິ່ນຜູ້ອອກເງິນເພິ່ນແນະນຳມາແນວນັ້ນ. ໂອ້ ຖືວ່າເພິ່ນວາງແຜນໄວ້ຢ່າງດີເດ້ພີ່ນ້ອງເອີຍ. ເພາະວ່າເຮົາຊິປ່ອຍນ້ຳລ້າງຖ້ວຍລ້າງຈານ ມັນຊິໄປເດີ່ນໝູ່ນີ້ ຢ້ານໝູ່ເວົ້າເນາະ. ຢູ່ນຳໝູ່ເດ້ພີ່ນ້ອງເອີຍ ນີ້ເດ້. ຖືວ່າເພິ່ນວາງແຜນໃຫ້ນ້ອງທົງ. ແຕ່ວ່າສະບຸນວັນນາເພິ່ນກໍບໍ່ທັນເຫັນດອກວ່າທໍ່ມາກ່ອນ. ອໍ ທໍ່ມາກ່ອນ. ຈັກເພິ່ນຊິມາບໍ່ມາ. ເອົ້າ ສະແດງວ່າວັນຈັນມາອັບເດດກ່ອນໄດ໋ຊະນີ້. ໂອ້ ຂໍອະນຸຍາດ ຂໍອະໄພເນາະພີ່ນ້ອງເນາະ. ອັນນີ້ ເອົາຊະ ດຽວໃຫ້ທາງສະບຸນເພິ່ນແນະນຳຕໍ່ເນາະ. ແນະນຳຕື່ມພີ່ນ້ອງເອີຍ ແປດທໍ່ເລີຍ. ໂອ້ ຜູ້ ທາງເອື້ອຍບຸນກໍມາພໍດີ. ເວົ້າແລ້ວມາເລີຍເນາະ. ໂອ້ ອາຍຸຍືນຂະໜາດເນາະ. ໂອ້ ໄປໆ ທັກທາຍສະບາຍດີເພິ່ນນຳກັນຜູ້. ສາວບຸນເພິ່ນກໍມາ ພີ່ນ້ອງເອີຍ. ຜູ້ ພີ່ນ້ອງເອີຍ ທາງເອື້ອຍບຸນເພິ່ນກໍມາເນາະ. ໂດຍ ສະບາຍດີ. ໂອ້ ສະບາຍດີ. ມາກັບໃຜເນາະນີ້ເນາະ? ມາກັບພະເອກ. ພະເອກຄືເກົ່າ. ຜູ້ອັນຄູ່ໃຈຂ້ອຍແຫຼະ. ຄູ່ໃຈຂ້ອຍມາກັບໃຜ? ໂອ້ ມີຄົນດຽວແລ້ວ. ພີ່ນ້ອງເອີຍເນາະ. ບໍ່ຕ້ອງເອີ່ຍຊື່ກໍໄດ້. ແຊັດຫວານເນາະ. ໂອ້ຍ ຫວານຊຸມື້ໄດ໋ນະ. ຊຸມື້ລະວັງກັນ ນ້ອງນ້ຳພິງໄດ້ນ້ອງໄດ໋ນີ້ເນາະ. ບໍ່ເອົາໄດ້ ບໍ່ງ່າຍເດ້ ນ້ຳພິງໃຫຍ່ກ່ອນ. ຄົນດຽວຍັງຊິບໍ່ລອດເນາະອາຈານ. ໂດຍ ໂດຍ ໃຫ້ເພິ່ນເອົານ້ອງກຸ້ມຊະກ່ອນເນາະ. ແມ່ນ ນີ້ກໍນ້ອງນ້ຳພິງຫາຊິໄດ້ 4 ເດືອນ ຊິຄິດອີກກໍໂຫ ຕາຍແລ້ວເນາະ ອ້າຍແກ້ວເນາະ. ກະເພິ່ນໄດ້ຖາມເນາະ ອັນເອື້ອຍ ແລ້ວກະຢາກຖາມອີກແດ່ເນາະວ່າ ຊິເອົາຈັກຄົນກໍລູກ ຄວາມຄິດຂອງເຈົ້າເນາະ. ທາງເອື້ອຍນີ້ ຖ້າວ່າໄດ້ງ່າຍຄືຄົນປົກກະຕິນີ້ ເອື້ອຍຢາກໄດ້ຫຼາຍຢູ່ລູກ. ໂອ້ ຢາກໄດ້ຫຼາຍເລີຍ. ແມ່ນ ຢາກໄດ້ປະມານສາມສີ່ຄົນ. ວ້າ ໄວ້ເພື່ອເຮົາ ລູກມັນກໍບໍ່ແນ່ບໍ່ນອນ ຜູ້ໜຶ່ງດີ ຜູ້ໜຶ່ງຊົ່ວຫັ້ນນະ. ບາງທີໄດ້ຄົນດຽວຊົ່ວໄປໂລດ ບໍ່ມີຫຍັງເລີຍ ຈັກໃຜຊິ ຜູ້ເບິ່ງຜູ້ແຍງບາດນີ້. ແມ່ນ ແຕ່ວ່າທາງເອື້ອຍນີ້ ມີຄວາມມັກເນາະ ຄວາມມັກໃນໃຈນີ້ ເອົາຈັກຄົນ? ຄວາມມັກໃນໃຈຢາກໄດ້ປະມານສີ່ ສີ່ຄົນ. ແມ່ນ ຖ້າເລືອກໄດ້ຍິງສອງຊາຍສອງ. ຢາກໄດ້ເປັນຄູ່ເລີຍ. ຖ້າເລືອກໄດ້ເດ້ ແຕ່ວ່າບໍ່ມີໂອກາດແບບນັ້ນ. ແຕ່ວ່າເພາະຫຍັງ ຄືເຮົາເຄີຍຜ່າຕັດແຫຼະ ໂດຍ ບາດນີ້ໄດ້ແຄ່ອີກຮອບໜຶ່ງ. ໄດ້ອີກຮອບໜຶ່ງນີ້ແມ່ນບໍ່ສາມາດມີລູກໄດ້ເນາະ. ຊັ້ນມັນຊິເປັນອັນຕະລາຍຕໍ່ພາຍໃນເຮົາ ພີ່ນ້ອງເອີຍ. ແມ່ນ ເພາະເພິ່ນຜ່າຕັດເດ້. ສ່ວນຕົວວ່າຈັນນີ້ສອງຄົນເນາະ. ສອງຄົນບໍ່? ສອງຄົນພໍດີງາມເດ້. ເພາະເປັນລູກຫົວແກ້ວຫົວແຫວນເດ້. ບໍ່ແມ່ນທີ່ວ່າຢາກໄດ້ຫຼາຍນີ້ ເພາະວ່າແມ່ຫັ້ນເຄີຍ ແມ່ເຄີຍມີ ລູກຫຼາຍແຫຼະ. ຊິມີດີສອງດີສາມ ຜູ້ຊົ່ວກໍສອງສອງ ຈັ່ງຊີ້ນະ. ໂອ້ ແບບວ່າບໍ່ໄດ້ດີເບິດທຸກຄົນນະລູກເຕົ້າ. ເຮົາເຄີຍເຫັນປະສົບການເນາະ. ແມ່ນ. ຜູ້ວ່າຜູ້ໜຶ່ງຊົ່ວກໍຍັງມີອີກຜູ້ໜຶ່ງດີຫັ້ນນະ. ໂດຍ ໂດຍ. ຜູ້ໜຶ່ງບໍ່ຍືນກໍຍັງມີອີກຜູ້ໜຶ່ງຍືນຫັ້ນນະ. ວ່າສົມມຸດເນາະ ຄືສະບຸນນີ້ ຫາແນວກິນມາບໍ່ໄດ້ ບັດທັງສະບາຍເພີນເອົາມາໃຫ້ແມ່. ມັນມີຫຼາຍຄົນເນາະ. ແມ່ນ ບາງທີສະບາຍເພີນຫາບໍ່ທັນ ກໍທັງສະບຸນເອົາໃຫ້ແມ່ຊີ້ນະ. ແບບວ່າ ຊ່ອຍກັນ ຊ່ອຍກັນແບບນີ້ນະ. ແບບນັ້ນ ແບບນັ້ນ ພີ່ນ້ອງເອີຍ. ໂອ້ ເພິ່ນມີປະສົບການເນາະ ເພິ່ນເບິ່ງຕົວຈິງຈາກພໍ່ຈາກແມ່ວ່າຊັ້ນ. ໂດຍ ຢາກໄດ້ສີ່ຄົນເນາະ. ໂອ້ຍ ບ່າວຈັນຂໍສອງຄົນພໍດອກ. ສອງຄົນພໍບໍ່? ໂດຍ ໂດຍ. ບໍ່ມີໂອກາດມານັ້ນດອກ ບ່າວຈັນ. ໂອເຄ ໄດ້ປະມານສອງຄົນ. ໂດຍ. ແຕ່ວ່າໃຫ້ລໍນ້ອງນ້ຳພິງໃຫຍ່ກ່ອນ. ແຄ່ຄົນດຽວນີ້ກໍໃຫ້ເພິ່ນໃຫຍ່ເຕັມທີ່ ແລ້ວເຮົາຫາເງິນຫາຄຳໄດ້ກ່ອນ. ໂດຍເນາະ. ເອົ້າ ຈັ່ງໃດກໍສູ້ໆເນາະເອື້ອຍເນາະ. ບ່າວຈັນກໍລ້ຽງລູກອັນນ້ອຍຄືກັນ. ນ້ອຍຍັງໄຄຢູ່ ນ້ອງພິງຢູ່ໃຫຍ່ແລ້ວ. ປີປາຍແລ້ວ. ກໍປີກວ່າເນາະ ພີ່ນ້ອງເອີຍ. ແມ່ນ ກຳລັງຊົນ ກຳລັງຊົນເນາະ. ກຳລັງຊົນ. ໂອ້ ພີ່ນ້ອງເອີຍ ມາແຕ່ເມືອງພີນກໍມາຫາທັງອ້າຍແກ້ວ ແມ່ນເນາະ. ຄິດຮອດ ຄິດຮອດຢູ່ບໍ່? ນອນກໍບໍ່ຫຼັບຄືນນີ້. ຂ້ອຍບໍ່ໄດ້ມາສອງມື້ແລ້ວ ຂ້ອຍກໍຄາວຽກນ້ອງສາວ. ຄິດຮອດອັນທີມງານຊ່າງ ແລະ ຄິດຮອດນ້ອງທົງ ພີ່ນ້ອງເອີຍ. ມາກໍບໍ່ເຫັນນ້ອງທົງຊ້ຳເນາະ. ນ້ອງທົງເພິ່ນໄປໃສ? ເພິ່ນໜ້າຊິລ້ຽງແບ້ຢູ່ເຮືອນຜູ້ວ່າຊັ້ນ. ອໍ ທາງນ້ອງໆເພິ່ນເວົ້າເນາະ. ລ້ຽງແບ້ ຍັງບໍ່ທັນເຫັນມາຢູ່ວ່າຊັ້ນມື້ນີ້ ພີ່ນ້ອງເອີຍ. ເອົາຊະ ຈັ່ງໃດກໍໃຫ້ອັນເອື້ອຍອັບເດດເບິ່ງໃຫ້ຜູ້ໃຫຍ່ເພິ່ນເບິ່ງເດີເອື້ອຍເດີ. ໂດຍ ດຽວອັນນ້ອງຊິເຂົ້າໄປອັບເດດເບິ່ງທາງໃນກ່ອນ. ນ້ອງຖ່າຍແລ້ວບໍ່? ຢ້ານວ່າບໍ່ເຫັນທັງຊ່ອງເອື້ອຍ ກໍຢ້ານເຫັນຊ່ອງ ອໍ ອັນຖ່າຍຢູ່ເນາະ ອັນກັບອ້າຍຊ່າງໜ້ອຍໜຶ່ງເມື່ອກີ້ນີ້. ໂດຍ ແລ້ວກໍໃຫ້ ທັງແມ່ຮັກນ້ອງທົງແຫຼະເພິ່ນຊ່ວຍ. ໂອ້ ໂດຍ ໂດຍ ແມ່ຮັກທີ່ເພິ່ນໄດ້ສົ່ງກະເປົາສົ່ງຫຍັງມາໃຫ້ຫັ້ນແຫຼະ ແມ່ເພິ່ນ ແມ່ຮັກເພິ່ນນັ້ນແຫຼະ. ໂອ້ຍເນາະ ຈັ່ງໃດກໍຂໍຂອບບຸນຂອບຄຸນຫຼາຍໆເນາະ ທີ່ຊົດຊ່ວຍນ້ອງເຂົ້າມາ ພີ່ນ້ອງເອີຍ. ໂດຍ ຖືວ່າເຮັດເປັນໃຫຍ່ເລີຍນີ້ເນາະ. ແມ່ນ ແໜ້ນໜາຖາວອນເລີຍ ພີ່ນ້ອງເອີຍ. ຈັກທໍ່ກໍອ້າຍແກ້ວ? ແປດທໍ່ ແປດທໍ່ພຸ້ນ ພີ່ນ້ອງເອີຍ. ຫ້ອງນ້ຳເຮົາຈັກທໍ່ຂອງເຈົ້າ? ສອງ ຂ້ອຍ ຂອງຂ້ອຍຄືກັນ. ອັນນີ້ແບບຂັງນ້ຳເກັບນ້ຳໄວ້ສະບາຍເລີຍເນາະ. ແມ່ນ ຄັກໆໆ ພີ່ນ້ອງເອີຍ. ໂອ້ ຍິນດີດີໃຈນຳນ້ອງທົງເນາະ. ໂດຍ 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 ຂອບໃຈເດີເອື້ອຍເດີ. ໂດຍ ພໍ່ແມ່ພີ່ນ້ອງເນາະ ຕັດພາບມາທາງທີ່ນ້ອງໆຊ່າງ ບາດນີ້ພີ່ນ້ອງເອີຍ ສາມຄົນຊ່ອຍກັນຄຸກຂະມຸມຢູ່ເນາະ. ກຳລັງເຮັດຫຍັງນ້ອງ ອັນ ນ້ອງດາວ? ຂີດໃຫ້ເຫັນອັນເສັ້ນວົງກົບນີ້ບໍ່? ໂດຍ ວ້າ ຕ້ອງຂີດຕອນມັນຍັງອັນອ່ອນເດ້ເນາະ. ໂດຍ ມັນແຂງແລ້ວນີ້ຂີດບໍ່ໄດ້ເດ້ພີ່ນ້ອງເອີຍ. ອໍ ໂດຍ ນ້ອງເພິ່ນກໍຂີດບົງໄວ້ພີ່ນ້ອງເອີຍ. ກະແລ້ວຢູ່ບໍ່ນ້ອງ ອັນນ້ອງຫຼ້າມື້ນີ້? ໂດຍ ກະແລ້ວບໍ່ອັນພາຍນີ້? ໂດຍ ແລ້ວຢູ່ດອກນີ້ເນາະ. ໂດຍ ໂອ້ ພີ່ນ້ອງເອີຍ ຖືວ່າວ່ອງໄວລວດເລັວພີ່ນ້ອງເອີຍ. ຍັງຂ້າງດຽວນີ້ບໍ່ນ້ອງ ທາງນອກນີ້? ໂດຍ ຍັງແຕ່ແຜ່ນດຽວນີ້ເນາະ. ແລ້ວຈາກໂຕນີ້ແລ້ວຊິໄປຕໍ່ໂຕໃດບາດນີ້ ຄິດວ່າ? ພາກພຸ້ນ ພາກນັ້ນຍັງຢູ່ບໍ່? ຍັງ ໂອ້ ຍັງຢູ່ຊະພີ່ນ້ອງເອີຍເນາະ. ຈັ່ງໃດກະເວລາຂຶ້ນ ອັນຂຶ້ນຫຍັງເພິ່ນເອີ້ນມ້າງອຍບໍ່? ໂດຍ ກະລະມັດລະວັງເດີນ້ອງເດີ. ຄ່ອຍເຮັດດ້ວຍຄວາມລະມັດລະວັງເດີພີ່ນ້ອງເອີຍ. ເຈັບເປັນມາແລ້ວ ໂອ້ຍເນາະ. ລະມັດລະວັງເດ້. ເຫັນວ່າເປັນໄວລຸ້ນກໍໄດ້ເນາະ. ເອົາ ສະ ດຽວອ້າຍກໍຊິບໍ່ລົບກວນນ້ອງຫຼາຍເນາະ. ພາກັນເຮັດວຽກເຮັດງານເນາະ. ຍັງບໍ່ທັນກິນເຂົ້າຢູ່ວ່າຊັ້ນ ກຳລັງຕົ້ມໄຂ່ຢູ່. ອັນພໍ່ຄົວເພິ່ນກຳລັງເຮັດຢູ່ພີ່ນ້ອງ. ນ້ອງ ອັນ ນ້ອງໄກ່ທອງບໍ່? ນ້ອງໄກ່ທອງເພິ່ນເປັນພະແນກເຮັດກິນເນາະ. ມາຊະເນາະພີ່ນ້ອງເນາະ ດຽວບ່າວຈັນຂໍອະນຸຍາດຖາມເລື່ອງນ້ອງດາວອີກຈັກເລັກຈັກໜ້ອຍພີ່ນ້ອງເອີຍເນາະ. ບ່າວຈັນກະສົງໄສເນາະ. ຖືວ່ານ້ອງດາວນີ້ມາເຮັດງານນຳເຂົາ ເຂົ້າເປັນທີມດຽວກັນນີ້ແຕ່ຕອນໃດກໍນ້ອງ? ຈັກປີ ຈັກອັນ ຈັກນັ້ນໃດ ເຫິງເຕີບແລ້ວບໍ່? ເປັນໝູ່ກັນຫຼາຍປີແລ້ວ. ເປັນໝູ່ກັນກັບນ້ອງອັນດານີ້ຫຼາຍປີແລ້ວເນາະ. ໂດຍ ໂອ້ ແຕ່ວ່າເຂົ້າມາເລີ່ມງານນີ້ດົນປານໃດນ້ອງ? ເຂົ້າວົງການກັບນຳເພິ່ນນີ້? ເຮືອນລາຕີ. ອໍ ມາເຂົ້າແລກໆນີ້ເຮືອນລາຕີນີ້ບໍ່? ໂດຍ ເຮືອນນ້ອງລາຕີນີ້. ໂດຍ ຖືວ່າມາຂໍເຮັດນຳເພິ່ນເນາະ. ໂດຍ ແລະ ອັນ ຂໍອະນຸຍາດຖາມແນວໜຶ່ງເນາະ ທາງອ້າຍຊ່າງເພິ່ນໃຫ້ເປັນແນວໃດຂອງເຈົ້າ ຄ່າເຫື່ອຄ່າແຮງນີ້? ວັນເປັນ ໃຫ້ເປັນວັນ 70 ວັນລະ 70 ພັນ. ໂດຍ ປະມານວັນລະ 150 ບາດເນາະ. ໂດຍ ໂອ້ ຖືວ່ານ້ອງດາວເພິ່ນນີ້ຮັບຈ້າງແບບເປັນວັນພີ່ນ້ອງເອີຍ. ແຕ່ວ່າແຕ່ກໍຢູ່ກິນນຳເພິ່ນເນາະ. ໂດຍ ຢູ່ກິນນຳອ້າຍ ນຳອັນອ້າຍຊ່າງນີ້ແຫຼະພີ່ນ້ອງ. ເປັນລຸງບໍ່? ໂດຍ ໂອ້ ອ້າຍຊ່າງນີ້ເປັນລຸງເນາະ. ໂດຍ ໂດຍ ພີ່ນ້ອງເອີຍ. ແລະ ອັນພໍ່ເຈົ້າໄດ້ສະຢູ່ ມີຢູ່ບໍ່? ຢູ່ບ້ານພຸ້ນບໍ່? ໂດຍ ຢູ່ບ້ານ. ຢູ່ບ້ານນຳແມ່ພຸ້ນບໍ່? ໂດຍ ເພິ່ນເຮັດວຽກເຮັດງານຫຍັງເກາະ ແມ່ພໍ່ເຈົ້ານີ້? ໄປຮັບຈ້າງກ່ຽວເຂົ້າ ແຕ່ລະມື້ແຕ່ລະວັນນີ້ໄດ໋. ໂດຍ ແບບເປັນຫຼັກເປັນແຫຼ່ງບໍ່ມີເນາະ. ໂດຍ ມີແຕ່ຫາກິນໄປວັນ ໆ. ແມ່ນ ໂດຍ ໂດຍ ພີ່ນ້ອງເອີຍ. ຢູ່ຕອນນີ້ເພິ່ນອາໄສຢູ່ໃສເກາະ? ບ້ານໂພນສະຫວ່າງບໍ່? ໂດຍ ແມ່ນ. ອໍ ຖ້າບ່າວຈັນຊິເມືອເບິ່ງເຮືອນເບິ່ງຊານເພິ່ນນີ້ ເພິ່ນຊິຢູ່ຢູ່ບໍ່ເນາະ? ຈັກ ບໍ່ຮູ້ວ່າ ບໍ່ໄດ້ ບໍ່ໄດ້ເມືອຢ້ຽມເພິ່ນແຕ່ດົນເຕີບແລ້ວບໍ່ມານີ້? ໂດຍ ບໍ່ໄດ້ເມືອແຕ່ດົນແລ້ວ. ຕັ້ງແຕ່ມາເລີ່ມເຂົ້າງານນີ້ກໍບໍ່ໄດ້ເມືອເລີຍ? ໂດຍ ບໍ່ຄິດຮອດບໍ່? ບໍ່ຄິດຮອດນ້ອງ ບໍ່ຄິດຮອດແມ່ບໍ່? ກະຄິດຮອດຢູ່. ຄິດຮອດຢູ່ເນາະ. ໂດຍ ກະມີແຕ່ເອົາເງິນເອົາຄຳນີ້ເມືອໃຫ້ເພິ່ນເນາະ. ໂດຍ ກະຊິເອົາເພື່ອແລ້ວນີ້ຊິໄດ້ເງິນເທົ່າໃດເດ້ນີ້ເນາະ? ຍັງບໍ່ຮູ້ ຍັງບໍ່ຮູ້ເນາະ. ໂດຍ ໄດ້ເທົ່າໃດກະແບ່ງແມ່ແບ່ງນ້ອງນຳເດີເນາະ. ໂດຍ ຊ່ອຍກັນພີ່ນ້ອງເອີຍ ຫາເງິນສົ່ງເມືອໃຫ້ແມ່ແຫຼະນ້ອງກະເນາະ. ໂດຍ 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 ພີ່ນ້ອງເອີຍ. ບ່າວຈັນກະເບິ່ງພໍຄ່າວໆນຳຊ່ອງບ່າວສຽງບ່າວດີເພິ່ນເນາະ. ໄດ້ອັນຍິນຂ່າວດີຫຍັງເກາະ ນ້ອງໆ ອັນສາມຄົນ ເພິ່ນເອົາຫຍັງໃຫ້ແດ່? ວັນນັ້ນໂທລະສັບ. ໂທລະສັບບໍ່? ໂດຍ ປາໂຕ ພີ່ນ້ອງເອີຍ ຖືວ່າເປັນຂອງຂວັນທີ່ວ່າມີມູນຄ່າເນາະ. ໂດຍ ພີ່ນ້ອງເອີຍ ດີໃຈເນາະນ້ອງເນາະ. ໂດຍ ໂອ້ ເນາະ ບ່າວຈັນກໍດີໃຈນຳພີ່ນ້ອງ ນ້ອງໆ ໄດ້ຮັບການຊ່ວຍເຫຼືອສະໜັບສະໜູນເນາະ ເປັນແຮງບັນດານໃຈເຮັດວຽກເຮັດງານ. ທາງນ້ອງໄກ່ທອງກໍໂທລະສັບຄືກັນບໍ່? ໂດຍ ອັນນ້ອງນັ້ນກໍໂທລະສັບຄືກັນ? ໂອ້ ເຈົ້າບໍ່ແມ່ນໂທລະສັບບໍ່? ຍັງບໍ່ມີ. ໂອ້ ພີ່ນ້ອງເອີຍ ຖືວ່າໄດ້ແຕ່ສອງຄົນເຈົ້າເນາະ. ໂດຍ. ໂອ້ ນ້ອງຫຼ້າຍັງບໍ່ໄດ້. ໂອ້ ໂດຍ ໂດຍ ພີ່ນ້ອງເອີຍ ເອົາ ເອົາ ຈັ່ງໃດກໍສູ້ໆ ສູ້ໆ ຊະເນາະ. ໂດຍ. ໂອ້ ເອົາ ສຳມື້ນີ້ອ້າຍຂໍອະນຸຍາດຖາມເຈົ້າສ່ຳນີ້ກ່ອນເນາະ ມື້ໜ້າມື້ໃນຊິມາອັບເດດເບິ່ງໃໝ່ອີກເດີ. ໂດຍ. ໂດຍ ສູ້ໆ ສູ້ໆ ເນາະ ສະບາຍດີເນາະ ນ້ອງເນາະ. ສະບາຍດີ. ໂດຍ ເນາະ ເອົາ ເຮັດວຽກຕໍ່ເດີນ້ອງເດີ. ອ້າຍລາກ່ອນ ເມືອກ່ອນບາດນີ້ເນາະ. ໄປທາງອື່ນຕໍ່ກ່ອນພີ່ນ້ອງເອີຍ. ໄດ້ຍິນບ່າວຍາວເພິ່ນວ່າໃຫ້ພາໄປພຸ້ນວ່າຊັ້ນເນາະ ບ້ານພຸ້ນແຫຼະພີ່ນ້ອງເອີຍ ທາງເດັກສິບພຸ້ນແຫຼະ. ໄປຊະ ພໍ່ແມ່ພີ່ນ້ອງເນາະ ມາຮອດນີ້ບ່າວຈັນກະຊິລາພີ່ລານ້ອງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະມີໂອກາດມາຢ້ຽມມາຢາມນ້ອງຊ່າງເນາະ ນ້ອງໆ ຊ່າງ ພີ່ນ້ອງ ອ້າຍຊ່າງເພິ່ນເນາະ ນອນໜາວແລ້ວວ່າພີ່ນ້ອງເອີຍ. ກາງຄືນມາ ໂທ້ເນາະ ນອນແຕ່ອັນໝອກ ໝອກກະແຮງຕອນເຊົ້າ ຜ້າຕັງກັ້ງກະບໍ່ມີວ່າຊັ້ນເນາະ. ໂອ້ ພີ່ນ້ອງເອີຍ ເອົາໄວ້ມື້ໜ້າພຸ້ນແຫຼະເນາະ ຖ້າຍັງບໍ່ມີຊ່ອງໃດອັນເພິ່ນຊື້ມາໃຫ້ກ່ອນ ດຽວວ່າຈັນຊິຮວບລວມເງິນວ່າຈັນນີ້ແຫຼະເນາະ ຊື້ມາໃຫ້ພີ່ນ້ອງເອີຍ. ມື້ນີ້ຊື້ແນວປັ່ນ ປັ່ນຝາເນາະ ປັ່ນປູນມາໃຫ້ພີ່ນ້ອງເອີຍ. ຂັດເນາະ ນ້ອງໆ ເພິ່ນກະຂະຫຍັນພີ່ນ້ອງເອີຍ. ພາກັນເຮັດຊ່ອຍກັນບຸບບັບບຸບບັບເນາະ. ຖືວ່າ ໂອ້ ຝຶກອາຊີບໃນໂຕເລີຍພີ່ນ້ອງເອີຍ. ຍັງອາຍຸຍັງນ້ອຍໆ ເນາະ ຖືວ່າເປັນຊ່າງໄດ້. ອັນນີ້ກໍຖືວ່າເກັ່ງພີ່ນ້ອງນະ ເກັ່ງ ເກັ່ງ ເກັ່ງ. ຕ້ອງຍົກຍ້ອງໃຫ້ ຍົກຜົນງານນີ້ໃຫ້ທາງອ້າຍຊ່າງເລີຍພີ່ນ້ອງເອີຍເນາະ. ຖືວ່າບອກລູກ ຫຼືວ່າຝຶກສອນນ້ອງໆ ໄດ້ຢ່າງດີພີ່ນ້ອງເອີຍເນາະ. ໂອ້ຍ ໂດຍ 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 ໂດຍ. ກະດີໃຈນຳອ້າຍຊ່າງພີ່ນ້ອງເອີຍ ທີ່ມີງານງອກ ທີ່ມີງານງອກເງີຍໄປຕະຫຼອດເນາະ. ຖືວ່າບ່າວຈັນກະຖືວ່າໄດ້ເປີດຊ່ອງທາງໃຫ້ທາງອ້າຍຊ່າງເພິ່ນເນາະ ພາເພິ່ນມາເຮັດເຮືອນນ້ອງລາຕີປຶບ ກະຖືວ່າມີງານງອກເງີຍໄປຕະຫຼອດພີ່ນ້ອງເອີຍເນາະ. ໂອ້ ດີໃຈນຳພີ່ນ້ອງເອີຍ. ບ່າວຈັນກະບໍ່ໄດ້ຄິດວ່າທາງອ້າຍເພິ່ນຊິມີວຽກມີງານໄປຕະຫຼອດແບບຊີ້ໄດ້ເນາະພີ່ນ້ອງເນາະ. ດີໃຈ ດີໃຈເນາະ. ເອົ້າ ຈັ່ງໃດກະຄອຍເບິ່ງຄອຍຊົມເປັນກຳລັງໃຈໃຫ້ທາງອ້າຍຊ່າງທີມງານເພິ່ນນຳກັນເນາະ. ມື້ນີ້ກະຖ່າຍທຳບັນຍາກາດໃຫ້ພີ່ໃຫ້ນ້ອງຮັບຊົມນຳກັນອີກລອບໜຶ່ງເນາະ ຫຼັງຈາກບໍ່ໄດ້ເຂົ້າມາສາມມື້ສີ່ມື້ແລ້ວ ພໍ່ພີ່ນ້ອງເອີຍ. ເຢັນຈ້ອຍໆ ເນາະ ຖືວ່າຄັກໆ ພີ່ນ້ອງເອີຍ. ໄປຊະ ພໍ່ແມ່ພີ່ນ້ອງເນາະ ມາຮອດນີ້ເນາະ ບ່າວຈັນກະຊິລ່ຳລາພໍ່ແມ່ພີ່ນ້ອງສ່ຳນີ້ກ່ອນພີ່ນ້ອງເອີຍ. ພົບພໍ້ກັບບ່າວຈັນອີກຄລິບໜ້າພຸ້ນແຫຼະເນາະ. ສຳລັບຄລິບນີ້ເນາະ ພໍ່ແມ່ພີ່ນ້ອງທີ່ເຂົ້າເບິ່ງເຂົ້າຊົມ ຂໍຄົນລະໜຶ່ງໄລໜຶ່ງແຊພີ່ນ້ອງເອີຍ ໜຶ່ງກຳລັງໃຈເນາະ ເພື່ອເປັນກຳລັງໃຈດີໆ ໃຫ້ບ່າວຈັນເຮັດຄລິບດີໆ ແບບນີ້ອີກຕໍ່ໄປເນາະພີ່ນ້ອງເນາະ. ສຳລັບມື້ນີ້ບ່າວຈັນຂໍກ່າວຄຳວ່າ ສະບາຍດີພໍ່ແມ່ພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ. ໄປແລ້ວພໍ່ແມ່ພີ່ນ້ອງ ສະບາຍດີ.